ກາງທົ່ງນາເນາະ ອາກາດ ເຮີ ນັ້ນນະ ປິດບໍ່? ເອົາອອກໂລດລະ ຍັງຢູ່ຈັກ ຍັງບໍ່ທັນຕາຍຈັກ ຍັງ ຫາຍແລ້ວ ຍັງ ເນາະ ບອກນ້ອງເພິ່ນກ່ອນເບິ່ງເນາະ ເນາະ ນ້ອງເພິ່ນໄວ້ກ່ອນ ຢ້ານວ່າບໍ່ຈັກເນາະ ເຕືອນເນາະ ອັນນີ້ນະ ຈະໃຫ້ມັນໃກ້ໄຟເນາະ ໃກ້ໄຟ ຢ້ານມັນລະເບີດ ມັນເປັນແກັສເດ້ ອັນນີ້ຄືນ້ອງເອົາມານີ້ ກັນອັນນັ້ນບໍ່? ກັນໄຮ ມີໄຮຫຼາຍ ນອນກໍຄົບງງງ່າງຢູ່ເດ້ຕິ ມັນມີຫຼາຍກັບຢູ່ໃນຄອກໄກ່ມັນມາ ເດ້ ຄອກໄກ່ຢູ່ພຸ້ນ ຢູ່ພຸ້ນກໍຍັງມາບໍ່? ຊິເມືອປະແລ້ວບາດນີ້ ຮະ ເມືອແລ້ວ ຢູ່ ຢາກເມືອປະແລ້ວບາດນີ້ໄດ໋ ບໍ່ຢາກໃຫ້ເມືອປານໃດບໍ່ນີ້? ຢາກໃຫ້ຢູ່ນຳແມ່ນບໍ່? ຢາກໃຫ້ຢູ່ຈົນຮອດຕອນໃດ? ຈົນຄ່ຳພຸ້ນ ຄ່ຳພຸ້ນບໍ່ຈັ່ງໃຫ້ເມືອນະ? ເຈົ້າມາໄປໃສກິນເຈົ້າກໍເມືອກັບ ມາແປັບດຽວກໍເມືອຕິ ເຫງົາບໍ່? ບໍ່ມີໃຜມາຫາບໍ່? ເອີຍ ນ້ອງສາຍຟ້າເນາະ ມາເວົ້າພີ່ນ້ອງເອີຍເນາະ ມາເວົ້າວ່າຟ້າວເມືອແທ້ວ່າຊັ້ນ ຢ່າຟ້າວເມືອ ຢ່າຟ້າວເມືອວ່າຊັ້ນ ເນາະ ເອົາ ພີ່ນ້ອງ FC ມື້ນີ້ກະຢູ່ທີ່ບ້ານຂອງນ້ອງສາຍຟ້າ ນ້ອງບຸນທະວີເດ້ສະ ຢູ່ໃສ? ຢູ່ຕູບພຸ້ນ ເນາະ ພຸ້ນ ອັນນີ້ກໍຈະເປັນທາງບ່າວຈັນເພິ່ນ ພີ່ນ້ອງເອີຍ ນີ້ເດ້ ເພິ່ນກໍມາອັບເດດເນາະ ໃຫ້ກັບອັນນ່າ FC ໄດ້ເບິ່ງໄດ້ຊົມ ເພາະວ່າ ໂອ້ຍ ວ່າຊິເມືອປະນ້ອງໆກ່ອນໄດ໋ ບັດນີ້ກໍໄດ້ວ່າຫັ້ນນະ ພຸ້ນ ທາງບ່າວຄຳກໍໄດ້ ແມ່ບ່າວຄຳ ສະບາຍດີ ສະບາຍດີ ເອົາ FC ທຸກໆທ່ານເນາະ ກາບທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ເຮີ້ຍ ພໍ່ໃຫຍ່ເດ້ຫະ? ພໍ່ໃຫຍ່ຄືໄຟກະໄພ ແບບໃດກະໄພເພິ່ນແບບໃດ? ກະໄພຕົວຂີດ ເຂົາເຈົ້າຂາຍ ເຂົາເຈົ້າຂາຍນຳມັນອາຫານນະ ມາຫາເລາະຂາຍບັດນີ້ ໂອ້ ເນາະ ສີ່ກັບ 10 ສີ່ກັບ 10 ພັນ ໂອ້ ຖືກແທ້ລະເນາະ ແມ່ນ ຜົມບໍ່ຄິດວ່າສີ່ກັບ 20 ພັນພຸ້ນໃດ໋ ສີ່ກັບ 10 ພັນ ແມ່ນ ສີ່ກັບ 10 ພັນ ອຸ້ຍ ເປັນກະໄພແບບໃດນີ້ເນາະ? ກະໄພຕົວຂີດເອົາ ກະໄພຂີດເອົາ ເຮັດເອງບໍ່? ບໍ່ ລາວຊື້ເອົາ ລາວຊື້ເອົາ ນຳຫວຽດ ລາວໄປຂາຍຕໍ່ ລາວຊື້ນຳຫວຽດແລ້ວໄປຂາຍຕໍ່ ກະໄພຫວຽດບໍ່? ເອົາ ສະບາຍດີປ້າລຸງກ່ອນ ສະບາຍດີ ສະບາຍດີເນາະ ເອົາຄລິບລົງກ່ອນ ເອົາ FC ທຸກໆທ່ານ ກະແນວນີ້ແຫຼະເນາະ ມາເຮືອນມາຊານນ້ອງໜຸ່ມເນາະ ມື້ນີ້ກໍໄດ້ ຢູ່ເຂດນີ້ມີລົດລາຫຼາຍພີ່ນ້ອງເອີຍ ຢູ່ໃກ້ໆນີ້ແຫຼະ ວ່າຊິໄດ້ເມືອແຫຼະ ເພາະວ່າອັນນັ້ນພີ່ນ້ອງເນາະ ພໍດີວ່າມື້ນີ້ຊື້ອັນນ່າ ເຂົ້າຕົ້ມຂະໜົມເນາະ ມາຝາກມາຕ້ອນນ້ອງໆເພິ່ນ ບໍ່ໄດ້ມາເຫິງເຕີບວ່າຊັ້ນ ແຕ່ວ່າເອົາໃຫ້ໄປແລ້ວພີ່ນ້ອງເອີຍ ຕອນນີ້ກໍຢູ່ໃນປະມານ 2 ໂມງແລ້ວ ກໍວ່າຊິກັບຄືນວ່າຊັ້ນ ແຕ່ນ້ອງເພິ່ນວ່າ ເອີຍ ຢ່າຟ້າວເມືອກົວວ່າຊັ້ນ ຄືກັບໄວແທ້ວ່າຊັ້ນ ຫາກະມາ ທີ່ເດັກກໍຫາກະມາອີ່ຫຼີເດ້ພີ່ນ້ອງເອີຍເນາະ ແລ້ວກໍຈັກຍາມໃດບັດນີ້ ນະ ຈັກຍາມໃດໄດ້ຊິມາບັດນີ້ເນາະ. ມື້ອື່ນກໍມາ ມື້ອື່ນກໍມາ ມື້ຍໍເສົາກໍມາ ມື້ຍໍເສົາອີກເນາະ ມື້ຍໍເສົາກໍມາວ່າຊັ້ນ ຟັງເບິ່ງພີ່ນ້ອງເນາະ ດຽວເບິ່ງງານ ຢ້ານວ່າທາງພຸ້ນກໍບ່າວວຽງເພິ່ນກໍຢ້ານວ່າເພິ່ນໃຫ້ບ່າວຈິດເອງແກ່ເຄື່ອງແກ່ຂອງ ຄັນວ່າບໍ່ໄດ້ແກ່ກໍຊິພາກັນມາ ມີໃຜແດ່? ມີບ່າວເພິ່ງ ແລ້ວກໍຈະບ່າວສາລະວັນ ບ່າວບຸນສາລະວັນ ໂດຍ ຊິມາຍໍຊ່ອຍຫັ້ນບໍ່? ບໍ່ ລາວຊິມາ ລາວຊິເມືອຕິ ມາຫຼິ້ນ ລາວຊິມາຫຼິ້ນນຳ ໂດຍ ເອົາ ລາວໃຫ້ມາ ເປັນຈັ່ງໃດ ໜຶ້ງເຂົ້າໜຶ້ງນ້ຳ ໃຜໜຶ້ງ? ອ້າຍເຮົາ. ໂອ້ ນອນຢູ່ກັນສອງຄົນບໍ່ໄດ້ຢ້ານບໍ່ບາດນີ້? ບໍ່ຢ້ານ. ບໍ່ຢ້ານແລ້ວບາດນີ້ເນາະ. ໄປຊັ້ນພີ່ນ້ອງເອີຍ ໄປຊະ ໄປ ດຽວເຮົາເມືອເບິ່ງບ່ອນຢູ່ບ່ອນເຊົານ້ອງເພິ່ນ ດຽວນີ້ໄປ ເມືອເບິ່ງກ່ອນເນາະ FC ວ່າຊິເປັນຈັ່ງໃດພຸ້ນ. ອ້າວ ພຸ້ນ ນ້ອງບຸນທະວີກໍມາແລ້ວບາດນີ້ ຊິເມືອປະເພິ່ນແລ້ວເດ້ເນາະ. ບໍ່ຄ່ຳກໍເອົາຄລິບລົງ ບໍ່ຄ່ຳກໍໄດ້. ໄປ ຊິເມືອແລ້ວບາດນີ້ໄດ໋. ເວົ້າຫຍອກນ້ອງເພິ່ນກ່ອນ ຊິໃຫ້ແລ້ວບາດນີ້ເນາະ. ໄປຊະໄປ ກ່ອນຊິເມືອເຈົ້ານອນຢູ່ພີ້ແມ່ນບໍ່? ໂດຍ. ໜຶ້ງເຂົ້າໜຶ້ງນ້ຳເຈົ້າໜຶ້ງເອງເລີຍແມ່ນບໍ່? ໂດຍ. ໄປ ໄປນັ່ງຢູ່ຕູບນ້ອຍໄປ ໄປຄຸຍກັນກ່ອນ ກ່ອນຊິໄດ້ເມືອ. ຈັກໄດ້ຈັກຍາມໃດແລ້ວບາດນີ້ໄດ໋ເນາະ. ຫຼືວ່າປີໜ້າພຸ້ນບໍ່ເນາະ. ໄປ ນ້ອງສາຍຟ້າ ພຸ້ນ ທາງອາຈານເພິ່ນ ພີ່ນ້ອງ FC ເນາະ ຕຽມຄືກັນນະ ບໍ່ໄດ້ກໍຕຽມຊິໄດ້ເມືອຄືກັນ. ມາເບິ່ງນຳກັນ FC ເອີຍ. ເອົາ ຈັ່ງໃດກໍກັບທັກທາຍສະບາຍດີເດີ. ໂອ້ ມີແຕ່ແກ້ວແທ້ນີ້ ລະວັງເດີ ລະວັງ ລະວັງນ້ອງ ລະວັງ. ໂອ້ຍ ຢຽບຄັກແທ້ນີ້ເນາະ. ເກີດແກ້ວຄັກແນ່ດີ. ໂອ້ ລົດລາກໍຫຼາຍ ພີ່ນ້ອງ FC ເອີຍ. ລົດລາກໍຫຼາຍຫຼາຍ. ພຸ້ນແຫຼະ ມື້ນີ້ກໍໄດ້ມາຫານ້ອງໆເພິ່ນ ພໍດີເລີຍແຫຼະ. ດຽວຖາມໄຖ່ກ່ອນ. ຕຽງນັ່ງເອົາໄປຢູ່ພຸ້ນເບິດເລີຍເນາະ ຕຽງນັ່ງເນາະ. ເດີ ຮະ ເບີຊ່າງບໍ່ໂຕນີ້? ເຂົາເຈົ້າຂຽນໃຫ້ຄັກແນ່ເນາະ. ແມ່ນໝົດເລີຍ. ຢູ່ກະຕ໊ອບສອງຄົນ ພີ່ນ້ອງເອີຍ ເບິ່ງດູ ເຮືອນນ້ອຍເພິ່ນເນາະ. ໂອ້ ພາກັນນອນແນວໃດນີ້ ແຕ່ລະຄືນນີ້? ນອນຢູ່ໃນພຸ້ນ. ໄປໆ ເຂົ້າໄປນັ່ງ ເຂົ້າໄປນັ່ງຢູ່ເຮືອນຄົວນະໄປ. ຫາບ່ອນນັ່ງໄດ້ບໍ່ເນາະ? ບໍ່ມີໄຮ່. ຫຶ? ມີໄຮ່ບໍ່ລະ? ບໍ່ມີໄຮ່ບໍ່? ແຕ່ກີ້ມີບໍ່? ໂອ້ ເອົາມົນໄວ້ ມົນໄວ້. ເປັນຈັ່ງໃດ? ເອົາ FC ຢູ່ກັນແນວນີ້ແຫຼະ ນ້ອງໆເພິ່ນເນາະ. ບ່ອນຢູ່ບ່ອນເຊົາ ຈັ່ງໃດ ຂະໜົມບໍ່? ພາກັນກິນເນາະ ຄຸຍກັນກ່ອນ FC ເອີຍ. ໃຄແນ່ແຕ່ມັນເປັນຫຼັງຫຍ້າເນາະ. ພຸ້ນ ບ່າວຄຳກໍໄດ້. ອໍ ສະບາຍດີ ສະບາຍດີເນາະ. ເອົາ ບ່າວຄຳ ກໍບໍ່ໄດ້ຮ້ອນປານໃດເດ້ ບ່າວຄຳ. ເວົ້າຊິເມືອປະເຈໂລເຈເລຢູ່ບັດເນາະ. ເມືອນຳບໍ່ຊະ? ເມືອນຳບໍ່? ເມືອຈັ່ງໃດ ເຂົາໄອ້ດີມາຫາ ບໍ່ພໍແລ້ວຕິ. ໂທບອກລາວ. ໂທບອກລາວຕິ. ຊິໄປຢູ່ບ້ານໂຄກບໍ່? ຊິໄປເບິ່ງບ້ານໂຄກບໍ່? ເຄີຍໄປຈັກເທື່ອແລ້ວບ້ານໂຄກ? ບໍ່ເຄີຍ. ບໍ່ເຄີຍເນາະ. ເຊໂນເດ້ ເຄີຍໄປບໍ່? ເຄີຍມາຫຼາຍປີແລ້ວ. ເມືອບ້ານໂຄກທຳອິດ ສິ່ງແລກຢາກໄປຫາໃຜກ່ອນ? ຫຼືວ່ານ້ອງເມືອເອງ? ຢາກໄປຫາໃຜກ່ອນ? ເຮົາຢາກໄປຫາເຈົ້າ. ນ້ອງບຸນ ນ້ອງບຸນທະວີເດ້. ບໍ່ຈິດແຫຼະ. ເອົ້າ ຢ້ານວ່າເນາະ. ບໍ່ຈິດເຮືອນເຈົ້າໄກ. ໄກໃດ໋. ຄັນເຈົ້າເມືອນີ້ ເຈົ້າຊິຮອດເຮືອນອ້າຍຕຽງກ່ອນ. ສະແດງວ່າເຈົ້າຕ້ອງໄປເຮືອນອ້າຍຕຽງກ່ອນໄດ໋ເນາະ ຈະກາຍເຮືອນແລ້ວໄດ໋ເນາະ. ຕິດກັນໄປເລີຍບໍ່ເຮືອນ? ໂອ້ ໄປນີ້ເຮືອນອ້າຍຕຽງລາວຊິຢູ່ແຄມທາງ ແຄມທາງ. ກະໝົດອີ່ຫຼີ. ແມ່ນໆໆ. ແລ້ວກະເຮືອນອີກວ່າ ເຮືອນ ສາວບຸນ ສາວບຸນ. ໂດຍ. ຕິດທາງມາເລີຍເນາະ. ແລ້ວກະບ່າວຈັນ ບ່າວຈັນ ແລ້ວກະໃຜອີກວະ? ບ່າວແສນ ບ່າວແສນ ບ່າວຈັນ. ເນາະ ຕິດທາງມາເລີຍ. ໄປຕໍ່ໆກັນໄປເລີຍບໍ່? ແມ່ນ ຕໍ່ໆກັນໄປເລີຍ. ແລ້ວກະພຸ້ນແຫຼະ ສຸດທ້າຍໝູ່ພຸ້ນແຫຼະ ບໍ່ຈິດ ບ່າວຈິດສຸດທ້າຍໝູ່ເລີຍເດີ. ໜຶ່ງ ບ່າວອ້າຍຕຽງເນາະ ສອງ ບ່າວດີ ສາມ ເອື້ອຍບຸນ ນີ້ຄືແຄມທາງເລີຍ. ແມ່ນ. ສີ່ ບ່າວຈັນເນາະ ຫ້າ ບ່າວແສນ. ພໍ່ເຖົ້າກັບສາວບຸນລາວເປັນດອງກັນ. ແມ່ນບໍ່? ໂດຍ. ເປັນດອງ. ໂດຍ. ເປັນດອງກັນໄດ້ໃດນະ? ຄືວ່າເປັນດອງ? ອ້າຍລາວມາເອົາຈັ່ງວ່າ. ອໍ ເປັນ ນດອງ. ໂດຍ ແບບໃດບໍ່ຈິດ? ອ້າຍຂອງໃຜ? ອ້າຍສະບຸນວ່າເອົາເມຍຢູ່ໃນບ້ານ. ໂອ້ ເປັນພີ່ນ້ອງກັບພໍ່ເຖົ້າ ອ້າຍກັບນ້ອງ. ເປັນດອງກັນ ເປັນດອງກັນຊື່ ຫາກະຮູ້ນີ້ບໍ່? ເອີຍ ຫາກະ ຫາກະຮູ້ຕິ. ເອີ ຫາກະ ບັງເອີນເນາະ ບັງເອີນເນາະ. ຈັກສະບຸນ ສະບຸນ ບັງເອີນເນາະ. ຍັງດີຄືເປັນແນວນັ້ນບໍ່ໄດ້ຫັ້ນເນາະ. ຍັງກາງຄືນກໍພາກັນນອນຢູ່ນີ້ບໍ່ນີ້? ເອີ ຫຼືຢູ່ໃນພຸ້ນ? ໃນ. ອໍ ຂ້າງໃນນີ້ເຄື່ອງຂອງເຕັມເບິດເດ້ນີ້. ໂດຍ ນອນນີ້ ເອົາ ສົມມຸດມັນບໍ່ມີພັດລົມ ມັນຮ້ອນແບບນີ້ເດ້ ສະນ້ອງເຮັດໄດ້? ເອົາອອກມາຢູ່ນອກ ນອກນີ້. ສົມມຸດວ່າໄດ້ຍິນສຽງໝາເຫົ່າຈັ່ງຊີ້ເດ້? ເຂົ້າໃນເລີຍ. ນັ້ນນະ ບໍ່ໄດ້ລຸກອອກມາເບິ່ງບໍ່? ເອີ ເນາະ ຄືເວົ້າແຫຼະພີ່ນ້ອງເອີຍ ເຮົາບໍ່ມີໄຟຟ້າເນາະ ຄັນວ່າມີພັດລົມກໍມັນກໍອີກແບບໜຶ່ງ. ແຕ່ຕ້ອງຍອມຮັບກັບມັນເດ້ ນະ ຕ້ອງຍອມຮັບກັບມັນເດ້. ໃຫ້ເຂົ້າພາກັນກິນກັບຫຍັງດຽວນີ້? ຍັງບໍ່ທັນກິນ. ຍັງບໍ່ທັນກິນຢູ່ ຍັງບໍ່ຢາກບໍ່? ມີໝີ່ຕົ້ມບໍ່? ບໍ່. ໝີ່ກໍບໍ່ໄດ້ມີເນາະ. ເມື່ອກີ້ໄປຊື້ຂະໜົມມາໃຫ້ຊະເນາະ. ບໍ່ໄດ້ຊື້ໝີ່ມາໃຫ້. ຂະໜົມບັດ ມັນບັດກິນ ມັນບໍ່ອີ່ມທ້ອງປານໃດເດ້ເນາະ. ບໍ່ຄືໝີ່ເດ້ພີ່ນ້ອງເອີຍ. ເອົາ ມາຮອບໜ້າດຽວຊິຊື້ໝີ່ຊັ້ນ ບໍ່ໄດ້ກິນກໍເອົາໄວ້ເນາະ ເອົາໄວ້ແດ່. ບັດຄ່ຳແລ້ວ ປະຕູເຈົ້າຊິມາພີ້ຢູ່ບໍ່ ຫຼືວ່າລາວເມືອບ້ານເລີຍ? ດຽວນີ້ລາວບໍ່ຄ່ອຍມາປານໃດດຽວນີ້ເນາະ. ມື້ມາຢູ່ ແຕ່ມື້ນີ້ບໍ່ທັນມາເລີຍ ກໍເມືອ. ອໍ ນັ້ນແຫຼະ ແຕ່ວ່າເອົາມາເບິ່ງກ່ອນ ເອົານ້ຳນ້ອງໄປໜຶ້ງຢູ່ນີ້ເລີຍເນາະ ແມ່ນບໍ່? ໂດຍ. ເຂົ້າ ເຮັດຢູ່ເຮັດກິນ ໄປຫຍຸ້ມນ້ຳຫຍຸ້ມໃນ ເຮັດກິນເດ້. ເຮັດແບບໃດແດ່? ໄປເຮັດພວກທອດໄຂ່ເປັນຢູ່ບໍ່? ຕຳແຈ່ວ. ເປັນ. ແລ້ວກໍເປັນແກງໜໍ່ໄມ້. ເປັນຢູ່. ເອີ ໂອ້ ແກງໄກ່ໝູນະ. ແກງໄກ່ເພິ່ນອີກ. ໂອ້ ສະແດງວ່າລ້ຽງນ້ອງໄດ້ເດ້ເນາະ. ຢູ່ກັນສອງອ້າຍນ້ອງນີ້ບໍ່ທຳມະດາເດ້ພີ່ນ້ອງເອີຍເນາະ. ເອີ ທັງນ້ອງໆເພິ່ນນີ້ ຕັ້ງແຕ່ແມ່ເພິ່ນເບິ່ງຄລິບຢູ່ ເພິ່ນກໍຊິດີໃຈນະ. ຖ້າມີໂອກາດເນາະ ຊ່ວງຍາມໜໍ່ໄມ້ເນາະ ແກະຊື້ໜໍ່ໄມ້ມາໃຫ້ລາວ. ຄັນແມ່ເຮົາຢູ່ ມີແຕ່ເຮົາ ຊື້ໜໍ່ໄມ້ມາໃຫ້ລາວແກງສູ່ກິນ. ເອີ ແມ່ເຮົາຢູ່ຄືກັນ. ເຮັດແທນບໍ່? ເຈົ້າເຮັດແທນແມ່. ເປັນພໍ່ມາແຮງໄດ້ຫຍຸກຕິດ. ສູ້ດີນີ້ເນາະ. ແຕ່ຜູ້ໜຸ່ມກໍເລີຍ ລາວຊຸມແຂນ ອູ້ມຂຶ້ນເລີຍ. ເອີ ເນາະ ດີແລ້ວ ດີແລ້ວ ເຮັດວຽກຊ່ອຍເນາະ ແຕ່ວ່າຕັ້ງແຕ່ແມ່ເພິ່ນກໍຍັງຄືເກົ່າເນາະ. ໂດຍ. ຍັງບໍ່ທັນໄດ້ມາເດ້ ມີບັນຫາເງິນຫາຄຳເບິ່ງກ່ອນເນາະ ຫາເງິນຫາຄຳເພີ່ມເຕີມອີກຫັ້ນນະ ເອັຟຊີ. ແມ່ນ. ເມື່ອຍເດ້ພຸ້ນນະເນາະ ນອນ ເມື່ອຍແລ້ວຫັ້ນນະເນາະ. ຢູ່ເນາະ ໄປນັ່ງລົດເຢັນໆບໍ່ຊັ້ນເນາະ ເມືອຮອດບ້ານໂຄກເລີຍເນາະ. ກະມື້ນີ້ກະບໍ່ຈິດເພິ່ນກະຊິກັບຄືກັນແຫຼະພີ່ນ້ອງເອີຍເນາະ. ບໍ່ຈິດ ຮະ ມີທາງລົງບ້ານໂຄກນຳບໍ່? ໂອ້ ກະມີເດ້ເນາະ ໄປຮອດບ້ານພີນ ຮອດບ້ານພີນກະ ມັນກະມີທາງແຍກເຂົ້າເມືອງຂົວ ມັນກະມີທາງເຂົ້າໄປ. ໂອ້ຍ ເນາະ ມີບຸນບັ້ງໄຟຊັ້ນເດ້ປີນີ້. ປີນີ້ບຸນບັ້ງໄຟຕິ. ຈັກໜ້ອຍກໍຮອດຢູ່ອີກອະ. ເອີ ມື້ນີ້ຢູ່ເທິງນີ້ ວັນທີ 4 ໃກ້ຮອດນີ້. ໂດຍ. ເອີ ຈັກໜ້ອຍກໍຢູ່ໃນບ້ານນີ້ ບຸນບັ້ງໄຟຕິ. ໂດຍ. ໃກ້ເດ້ພີ່ນ້ອງເນາະ. ນຳເອົາເຈົ້າຈັດກັນເຂົ້າມາໃນບຸນກໍໄດ້ ໄວວາດີເດ້ພີ່ນ້ອງເອີຍ. ວຽງໄຊ ແລະ ເມືອງຄຳ. ຈັກໜ້ອຍກໍບຸນຂຽງ. ມີແຕ່ບຸນເນາະ. ໂດຍ. ມີແຕ່ບຸນມີແຕ່ສິນ. ເມືອງຂຽງ ວັດດຸ່ງ ວັດດຸ່ງສອງ. ເດັກນ້ອຍເດ້ຊະພີ່ນ້ອງ ຢູ່ກັນສອງຄົນກໍງອມແງມ ຄິດແນວນັ້ນຄິດແນວນີ້ແຫຼະເນາະ. ເນາະ. ຄິດຊິໄປກໍໄປແຫຼະນີ້ເນາະ. ຫາກໄປຢູ່ບໍ່ກາງຄືນກະ? ບໍ່ໄດ້ໄປບໍ່? ໄປໄກທີ່ສຸດ ໄປໃສແດ່ ໄປໄກທີ່ສຸດຢູ່ນີ້? ບໍ່ໄປໃສເລີຍ. ບໍ່ໄດ້ໄປໃສເລີຍ. ເຮົາໄປສຸດເຮືອນປາກາ. ເນາະ ໄປເຮັດຫຍັງຫັ້ນນະ? ເຮົາໄປ ເອີ ເບິ່ງໃດ ເບິ່ງລົດເນາະ ເບິ່ງລົດເບິ່ງລານຳ. ໄປຕາມນາ ຮະ? ຍ່າງບໍ່? ເຮືອນຢູ່. ໂອ້ ບໍ່ໄດ້ຂ້າມທາງເດ້ເນາະ. ບໍ່ໄດ້ຂ້າມທາງ ໄປພີ່ນ້ອງເອັຟຊີເນາະ. ມື້ນີ້ກໍມາອັບເດດກ່ອນ ເພາະວ່າເອັຟຊີເພິ່ນກໍວ່າ ເອົ້າ ມາອັບເດດນ້ອງເພິ່ນຊຸມື້ນີ້ເດີວ່າຊັ້ນ. ຫຼາຍມື້ ຊິໄດ້ມາຊຸມື້ບໍ່ນີ້ເນາະ ບໍ່ມີແນວມອບໃຫ້ກັບນ້ອງໆເພິ່ນ ພີ່ນ້ອງເອີຍເນາະ. ມາຫຼິ້ນບໍ່? ບໍ່ມີຫຍັງກໍບໍ່ ບໍ່ມີຫຍັງກໍມາ ບໍ່ມີຫຍັງກໍມາ. ບໍ່ມີຫຍັງກໍໃຫ້ມາຫຼິ້ນ ມາກິນແກງໄກ່ບໍ່ເນາະ? ຮະ? ແກງໄກ່ ມີບໍ່ໄກ່ແກງນະ? ໄກ່ແລ້ວຈັບຂາຍຢູ່ບໍ່? ຈັບຢູ່. ຕອນໃນເມືອນອນບາດ ມັນກໍຕິດພະຍາດນຳ. ຈັບໄກ່ໄປຂາຍນຳເນາະ. ສຳຊາ ມີແນວຊື້ຫັ້ນຊື້ນີ້ ຕ່າງທີ່ວ່າທາງແມ່ເພິ່ນບໍ່ຢູ່ເດ້ຊະ. ແມ່ປະມານຈັກປີກວ່າແມ່? 43 ປະມານ 43 ແລ້ວບໍ່? 43 ແລ້ວຕິ? ໂດຍ. 43 ຍັງບໍ່ທັນໄດ້ອັນນ່າເຖົ້າແກ່ປານໃດເນາະ. ຍັງຢູ່ໃນໄວກາງຄົນຢູ່. ແມ່ນ ຍັງຫາເງິນຫາຄຳ ຍັງຫັນ ຍັງເຫື່ອຍັງແຮງຢູ່ ຍັງເຫື່ອຍັງແຮງແລ້ວ ເພິ່ນຈຶ່ງອອກໄປຂ້າງນອກຫັ້ນເນາະ. ບັດນີ້ນ້ຳໃນແບບນີ້ຄືເຂົາເຈົ້າມາສົ່ງບໍ່ເນາະ? ໂດຍ. ນ້ຳກິນນີ້ໄດ໋. ອາບນ້ຳດຽວນີ້ເດ້? ອາບຢູ່ບໍ່? ເຂົ້າຫ້ອງນ້ຳແບບເວລາເຮົາປວດຖ່າຍເດ້ ເຂົ້າປ່າເລີຍ. ສັດລົງປ່າເລີຍ. ຍາມຝົນເດ້ເອົາ? ໄປ. ຍາມຝົນກໍໄປຄືກັນຕິ? ໂອ້ ໄກແຊບເນາະພີ່ນ້ອງເນາະ. ປ່າເນາະ. ບາງທີບັດຄົນຫາເຫັດປວກຢູ່ຫັ້ນບັດ ປ້າໂທ້ ເຫັນແຮງຄັກບັດນີ້ເນາະ. ເຮັດໄດ້ບັດນີ້. ເຈົ້າກັບບໍ່ຕ້າເນາະ ບໍ່ຕ້າເພິ່ນມາເນາະ. ຈັກລາວໄປໃສ? ມື້ນີ້ເພິ່ນລົງໄປທາງບ້ານນາເພັກພີ່ນ້ອງ FC ເຄີຍໄປບໍ່ບ້ານນາເພັກ? ແຖວເມືອງອາດສະພອນພຸ້ນ. ອັນນີ້ເມືອງຫຍັງກ່ອນເນາະ? ຫື? ຄືກັນ. ຄືກັນບໍ່? ເມືອງອາດສະພອນຄືກັນ. ອາດສະພອນຄືກັນເນາະ. ແຕ່ບ້ານຫົວເມືອງ. ບ້ານຫົວເມືອງ. ບ້ານຫົວເມືອງອັນນີ້ເນາະ. ບ້ານຫົວເມືອງ ເມືອງອາດສະພອນ ອາດສະພັງທອງເນາະ. ແລ້ວມື້ນີ້ກໍມາຢ້ຽມກ່ອນເນາະ. ແມ່ນ ຈັກໜ້ອຍກໍພາກັນກັບແລ້ວ. ແມ່ນ ພຸ້ນແຫຼະ ກັບ ມື້ວານນີ້ບໍ່ຈັນລົງມາ ລາວບໍ່ໄດ້ເວເລີຍ. ມື້ວານນີ້ນະ ເພາະວ່າເພິ່ນຄົນຫຼາຍ. ແມ່ນແຫຼະ ຄົນຫຼາຍ. ຄົນຫຼາຍບໍ່ວານ? ຂຸດຂຸມ. ໂອ້ ຂ້າກັນເດ້. ບໍ່ ຄົນຂຸດຂຸມນະ. ໂອ້ ຄົນຂຸດຂຸມຫຼາຍ. ລາວບໍ່ໄດ້ເວ. ລາວຄິດວ່າທີມງານ. ໂດຍ. ຊິໄດ້ໄປລອງໄປເລື້ອຍໆເນາະ ໄປເລື້ອຍໆ. ຕອນທີ່ວ່າຍັງບໍ່ທັນໄດ້ມີງານຮັບຜິດຊອບ ກະມີແຕ່ມາຖ່າຍຄລິບຣີວິວແຖວໃກ້ໆເນາະ. ແມ່ນ ຫຼືວ່າຄັນວ່າມີຜູ້ໃຫຍ່ເພິ່ນໃຫ້ເປັນສະພານບຸນໃຫ້ ມາໃຫ້ກັບນ້ອງເພິ່ນກະມາ ຫຼືວ່າຜູ້ໃຫຍ່ເພິ່ນບອກໃຫ້ໄປທາງໄກກໍໄປ ພີ່ນ້ອງເອີຍເນາະ. ແມ່ນ ໄປບ່ອນທີ່ວ່າ FC ບໍ່ຄ່ອຍເຫັນ ຫຼືວ່າຜູ້ຫຼັກຜູ້ໃຫຍ່ເພິ່ນເຄີຍເຫັນຄລິບຊ່ອງອື່ນໆ ກະຢາກໃຫ້ເຮົາໄປອັນນ່າ ແນະນຳມາເນາະ. ແມ່ນໆ ເລີຍບໍ່ໄດ້ ເລີຍບໍ່ຮູ້ຈັກແນ່ ບັດນີ້ວ່າຊິໄປແນວໃດວ່າຊັ້ນພີ່ນ້ອງ. ຄືຕອນນັ້ນເດ້ ບໍ່ແຊນມາທຳອິດອັນນີ້ ເກືອບເຮົາແລ່ນ. ອ້າວ ບໍ່ເຄີຍເຫັນ. ເກືອບບໍ່ເຄີຍເຫັນ ເກືອບແລ່ນປະບໍ່ແຊນ. ເກືອບປົບບໍ່? ເກືອບປົບເລີຍ. ຢ້ານເພິ່ນມາຈັບເດັກນ້ອຍຊິ. ໂດຍ. ບໍ່ເຄີຍເຫັນເນາະ. ບໍ່ຊ່າງແລ້ວພີ່ນ້ອງເອີຍເນາະ. ບໍ່ດີວ່າບໍ່ເຄີຍເຫັນເລີຍໄປໂລດ. ໂອ້ ບໍ່ດີບອກຕິ. ໂດຍ. ໂອ້ ເຄີຍເຫັນເກືອບແລ່ນນີ້ຕິ. ໂດຍ. ຖ້າວ່າບໍ່ເຄີຍເຫັນແມ່ນໃຫ້ປົບໂລດ. ໂດຍ. ທີນີ້ຮະ ນີ້ບໍ່ ຊິແລ່ນໃສ່ເລີຍເນາະ. ໂດຍ. ບໍ່ຢາກໃຫ້ເມືອຊ້ຳຕິ. ບໍ່. ບາດນີ້ເນາະ ຢາກໃຫ້ນອນນີ້ເລີຍບໍ່? ນອນໄດ້ບໍ່ນີ້ເນາະ? ມີບ່ອນນອນບໍ່ລະ? ມີຢູ່. ເດັກນ້ອຍຢູ່ກັນສອງຄົນພີ່ນ້ອງເອີຍເນາະ. ເຂົ້າສານເຮົາໄດ້ຍັງອັນນັ້ນຢູ່ບໍ່? ຍັງໜ້ອຍດຽວ. ຍັງໜ້ອຍດຽວບໍ່? ສານກໍບໍ່ພໍກິນເດ້ພີ່ນ້ອງເອີຍເນາະ. ມີເຂົ້າເປືອກທີ່ຊິເອົາລົດໃນໃສໄປສີອີກ. ສີດົນໆເລີຍ. ສີໄກບໍ່ສີ? ບໍ່ໄກປານໃດ ໃກ້ວັດມະຫາໂຊກ. ໂອ້ ໄກພຸ້ນເດ້. ໂພດ ໄກເຕີບເດ້. ເຕີບ ໃກ້ວັດມະຫາໂຊກເນາະ. ໄປເນາະ. ຄືວ່າໄດ້ນ້ອງເພິ່ນຍັງນ້ອຍ ຂີ່ລົດຈັກໄປກໍໄດ້ ຂີ່ເປັນບໍ່ລົດຈັກ? ໄດ້ຢູ່ແຕ່ບໍ່ ໂອ້ ຍັງນ້ອຍ ຍັງບໍ່ກ້າໃຫ້ໄປຜູ້ດຽວດອກເນາະ. ເດັກນ້ອຍຢູ່ ບໍ່ພ ຟ້າວໄປ. ມີແຕ່ໃຫ້ເຂົາພາໄປສີເຂົ້າ. ແມ່ນບໍ່? ໄປສີເຂົ້ານະໄປນຳ. ນີ້ແຫຼະພີ່ນ້ອງເອີຍ ນີ້ເດ້ເຄື່ອງຄົວເພິ່ນ ເຄື່ອງຢູ່ເຄື່ອງກິນເພິ່ນກໍໄດ້. ເຮັດກິນປອກໆແປກໆ ຈັ່ງໃດ ແລ້ວກໍພາກັນກິນເຂົ້າ ແລ້ວກໍເຂົ້າໄປນອນເດ້. ແບບງ່າຍໆເລີຍນີ້ເນາະ. ອັນນີ້ສີດໄຮ່ ຕະກີ້ມີໄຮ່ ຢ່າໃຫ້ມັນໃກ້ໄຟເດີ ຢ່າໃຫ້ມັນໃກ້ອັນນັ້ນໄດ໋. ໂອ້ ສຽງລົດພີ່ນ້ອງເອີຍເນາະ. ນ້ອງເພິ່ນກ່ອນເບິ່ງເນາະ ເນາະ ນ້ອງເພິ່ນໄວ້ກ່ອນ ຢ້ານວ່າບໍ່ຈັກເນາະ ເຕືອນເນາະ. ອັນນີ້ນະ ຢ່າໃຫ້ມັນໃກ້ໄຟເນາະ ໃກ້ໄຟຢ້ານມັນລະເບີດ ມັນເປັນແກັສເດ້. ອັນນີ້ຄືນ້ອງເອົາມານີ້ ກັນອັນນັ້ນບໍ່? ກັນໄຮ ມີໄຮຫຼາຍ. ນອນກໍຄົບງູງ່າຍຢູ່ເດ້ຕິ. ມັນມີຫຼາຍກັບຢູ່ໃນຄອກໄກ່ມັນມາ. ໃນຄອກໄກ່ຢູ່ພຸ້ນ? ຢູ່ພຸ້ນກໍຍັງມາບໍ່? ມາ. ດຽວນີ້ມັນຕາຍເບິດແລ້ວ. ແຕ່ພຸ້ນອັນນີ້ແມ່ນບໍ່? ພຸ້ນນີ້ຕາຍເບິດເນາະ. ຢ່າທາງມາທາງນີ້ເດ້. ຄົນຊິໄດ້ປູ ປົບເພື່ອນເດ້ບັດນີ້. ຄົນຊິໄດ້ປົບເລີຍເນາະ. ບໍ່ແມ່ນແຕ່ໄຮເດ້. ຕອນເຮົາມານັ່ງຢູ່ນີ້ເມົາ ຄິດວ່າບໍ່ມີໃຜສີດ. ມາໃນປະຕູສີດ ຄິດວ່າມີໃຜສີດ. ບໍ່ ຄິວກໍຄິວຕິ ຄິວກໍຄິວ. ຢູ່ ຫາຍໃຈຈົນບໍ່ໄດ້ ເຮົາໄປເລີຍ ເຮົາບໍ່ມາເລີຍມື້ນະ. ເຮົາໄປນັ່ງຫຼິ້ນອື່ນເລີຍ. ອັນຕະລາຍເດ້ ອັນຕະລາຍ. ໂອ້ ແດດບົດວ່າ ບົດແລ້ວ ພໍດີງາມເນາະ. ໄປ ກະເລາະເບິ່ງທາງເຮືອນທາງຊານເຮົາບັດນີ້ກໍໄດ້. ແມ່ນ ໂອ້ຍ ເລາະກ່ອນ ເລາະແລ້ວກໍເມືອປະເດ້ບາດນີ້ໄປ. ມື້ໃໝ່ ມື້ໃໝ່ຈັ່ງຊິມາ ມື້ໃໝ່ພຸ້ນນະຈັ່ງຊິມາ ຫາໃໝ່. ກິນນຳ. ເລີຍເນາະ ໂຕບລັອກພີ່ນ້ອງເອັຟຊີເນາະ ບລັອກນີ້ຍັງບໍ່ພໍ ບລັອກນີ້ເນາະ ຖ້າເຮັດເຮືອນ ແມ່ນບໍ່? ອັນນີ້ໄດ້ 200 ນີ້ 200 240. 240. ໂອ້ເນາະ ຖ້າເອົາມານີ້ຫຼັກພັນກໍຍັງບໍ່ຢາກພໍ ພໍແຕ່ກໍ່ແອວເທຄານ ກໍ່ແອວ ໃສ່ສອງກ້ອນ ກໍ່ແອວເນາະ. ນີ້ຄືບລັອກເພິ່ນ ຄືວ່າເຫັນໄຜ່ຫຍ້າຢູ່ແມ່ນບໍ່ສຸນາ? ເບິດແລ້ວຕິ ໄມ້ກໍເບິດແລ້ວເນາະ. ເຂົາເຈົ້າເຮັດຄັກອີ່ຫຼີນີ້ພີ່ນ້ອງເອີຍ ເບິ່ງແດ່ເນາະແຖວນີ້. ພຽງກັນປານຫຍັງຕິ ພຽງຄັກອີ່ຫຼີເນາະ. ອັນນີ້ຄືເຮືອນຊານລານແປ້ນ ບ່ອນຢູ່ບ່ອນເຊົາ ມັນມີອັນນ່າ ຕົ້ນກໍ 12 ເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເກົ້າ 10 11 12 12 ເສົາເນາະ ເປັນເຮືອນຊົງໂມເດີນ. ດີໃຈນຳ ເດ້ກະປູ. ຮະ? ເດ້ກະປູ ຄືວ່າເດ້ກະປູ? ໃສ ແມ່ນເຈົ້າຖິ້ມລົງບໍ່? ໂອ້ຍ ກະປູຕາຍແລ້ວ. ໃສ ນີ້ແຫຼະພີ່ນ້ອງເອີຍ ຢູ່ກາງທົ່ງນາເນາະ. ອາກາດ ຮະ ນັ້ນນະ ຕິດບໍ່? ເອົາອອກດູລະ. ຍັງຢູ່ຈັກ ຍັງບໍ່ທັນຕາຍຈັກ. ຍັງ ຕາຍແລ້ວ ຍັງ ຍັງຢູ່. ເປັນຮອຍເກີບບໍ່? ບໍ່ເປັນ. ແຂງຢູ່ເດ້ ແຂງເດ້ເນາະ. ມາ ມາ ໄດ້ບໍ່? ໂອເຄ. ຕອນນັ້ນຍັງບໍ່ເທກັນເປື້ອນ ນ້ຳພຽງພີ້. ເລິກແມ່ນບໍ່? ຕະກີ້ເລິກແມ່ນບໍ່? ແສດງວ່າໜາຢູ່ຊັ້ນ. ຈັກຄົນກໍຂຸດນີ້ນ້ອງ? ຫຼາຍຄົນ ເຮົາກໍຂຸດນຳ. ຊ່າງກໍຂຸດ ເຈົ້າກໍຂຸດແມ່ນບໍ່? ຂຸມໃດເຈົ້າຂຸດນະ? ຂຸມນີ້. ມື້ດຽວບໍ່ນີ້? ຂຸດທັງເທເລີຍເນາະ ໄວຢູ່ເດ້ລະ. ເຮີ້ຍ ຂຸດນີ້ບໍ່? ມື້ວັນເສົາ ວັນທີ 29 ອີກບໍ່ນານເນາະ ຄືຊິເຫັນທາງທີມງານເນາະ ມາຍໍໃສ່ກັນ. ແມ່ນ ເອີບ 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 ເບິ່ງແຫຼະ. ເອົາລົດ ເອົາລົດບໍ່ຫະ? ຫາ ມາເບິ່ງຊື່ ມາເບິ່ງຊື່. ໂອ້ຍເນາະ. ອ້າວ ຕົກລົງກັນແລ້ວວະ. ມາເບິ່ງເປັນກຳລັງໃຈໃຫ້ກັນເນາະ. ໄປຊະເຮົາ. ເນາະ ມາເບິ່ງພໍໃຫ້ມັນພໍດີໃຈເນາະ. ນີ້ແຫຼະພີ່ນ້ອງເອີຍ ນ້ອງໆເພິ່ນກະ ທີມງານເຮົາບໍ່ໄດ້ມາຫາແຫຼະ ຈົນຄິດຮອດຕິ ຄິດຮອດເນາະ ບັດນີ້ເນາະ ຄິດຮອດຄິດເຖິງ. ແລ້ວພຸ້ນແຫຼະ ດຽວມື້ໃໝ່ພຸ້ນແຫຼະ ດຽວມື້ນີ້ວ່າຊິໄປເອົາເນື້ອໝູກ່ອນ ມາຂາຍຫັ້ນແຫຼະ ຂາຍເນື້ອໝູ ເປີດຮ້ານຂາຍປາທູແດ່ ໝູນຳແດ່ເນາະ. ມື້ນີ້ວ່າຊິໄປເອົາ ມື້ນີ້ກໍໄດ້ ມີແຕ່ວ່າ ຕະຫຼາດບໍ່? ຕະຫຼາດນັດ ຂາຍຕາມຕະຫຼາດນັດຢູ່ບ້ານອ້າຍເອງເນາະ. ມາ ບໍ່ຄຳ ໄດ້ແລ້ວບໍ່? ໄປຊັ້ນ ດຽວທາງອ້າຍເອງຊິໄດ້ ອັນນ່າ ກັບເດີ. ດຽວມື້ໜ້າຜູ້ໃດຊິມາຢ້ຽມມາຢາມ ດີໃຈນຳເນາະ ດີໃຈນຳ. ມີແຕ່ຜູ້ໃດ ດຽວຊິກັບມາໃໝ່ເດີນ້ອງເດີ. ໂດຍ. ໂອເຄ ໂອເຄ ເອົາ ຢູ່ດີມີແຮງນ້ອງເອີຍ ສະບາຍດີ ສະບາຍດີ. ບາຍບາຍ ເມືອປ້າກ່ອນ ເມືອປ້າກ່ອນເດີ. ໃຫ້ແລ້ວ ຊິໃຫ້ປ້າແລ້ວບໍ່ນີ້ ຮະ? ບາຍບາຍ ຮະ? ເມືອໄວແທ້ຕິ? ໂຢ ບໍ່ໃຫ້ເມືອບໍ່ລະ? ບໍ່ໃຫ້ເມືອລະບາດນີ້. ເມືອນຳບໍ່ຊະ? ຢາກໃຫ້ຄ່ຳພຸ້ນຕິ ຈັ່ງເມືອຕິ? ໂອ້ຍເນາະ ບໍ່ມີໝູ່ປາກນຳໄດ໋ບາດນີ້ເນາະ. ຢູ່ກັນລະງອມລະແງມຢູ່ໄດ໋ພີ່ນ້ອງເອີຍບາດນີ້. ເມືອປ້າແລ້ວ ເມືອປ້າແລ້ວບາດນີ້. ມື້ໃໝ່ ເອົາ ມື້ໃໝ່ບ່າວຊິມາເດີ. ໂດຍ. ໂອເຄແມ່ນບໍ່? ໂດຍ. ໂອເຄ ເອົາ ສະບາຍດີຊັ້ນ ສະບາຍດີ ສະບາຍດີ. ເອົາໜໍ່ໄມ້ມາໃຫ້ແກງ ເອົາໜໍ່ໄມ້ມາໃຫ້ນ້ອງບຸນທະວີແກງບໍ່? ຊິລອງຊິມສີມື ລອງຊິມສີມືນ້ອງບຸນທະວີເນາະ. ໂອເຄເນາະ ຕົ້ມໝີ່ກໍໄດ້ວ່າຊັ້ນ ຕົ້ມໝີ່ກໍໄດ້ເນາະ. ໂອເຄຊັ້ນ FC ທຸກໆທ່ານ ຊິໄດ້ຂໍຕົວຈົບຄລິບກ່ອນເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ຢູ່ດີມີແຮງເດີ ພີ່ນ້ອງ FC ເດີ.